ກາບສະບາຍດີເນາະ, ຄລິບນີ້ກໍມາຢູ່ກັບຊ່ອງຄຳໂພລົດໄຖແຕ່ງ. ຄລິບນີ້ກໍຊິມາຕໍ່ EP ທີ 5 ເຮົາກໍຊິພາທຸກຄົນໄປແກ່ເຂົ້າຄືເກົ່າຫັ້ນແຫຼະ. ມື້ນັ້ນເຮົາໄປບຸນກໍບໍ່ໄດ້ແກ່ເຂົ້າມາສອງສາມມື້. ມື້ວານນີ້ກໍວ່າຊິແກ່ແລ້ວ ມື້ວານນີ້ ແຕ່ບໍ່ໄຫວອີ່ຫຼີ ຢາກນອນ. ມື້ວານມື້ໃດກໍບໍ່ຈັກນະ, ຄລິບຈັກຊິໄດ້ລົງມື້ໃດກໍຍັງບໍ່ຮູ້. ກະຊິມີປະມານນີ້ແຫຼະ, ມາເຈີກັບລົດເຮົາຄືເກົ່າ, ລົດເປື້ອນໆນີ້ແຫຼະ. ເບິ່ງແດ່ ເຮັດສີມາໃໝ່ກະໃຊ້ງານກະຖືກ, ຕາມັນກະຍັງບໍ່ໄດ້ເຮັດເລີຍເນາະ, ມັນຫັກແລ້ວວ່ານີ້ນະ, ຮູຫວ່າງນີ້ ນີ້ໆ ກະມັດໆ ເອົາສົ່ງໄປ ສີເຮັດມາໃໝ່ກະງາມແຕ່ມື້ແລກແຫຼະ. ຜ່ານໆມາກະແນວນີ້ແຫຼະ, ລົດໃຊ້ວຽກໃຊ້ງານເນາະ, ບໍ່ແມ່ນເຮັດແອັກເວີຍ, ເຮັດແກ່ເຂົ້າແກ່ນ້ຳ, ເຮັດໃຊ້ງານໄດ້. ລົດເຮົານີ້ ລົດໃຊ້ງານໄດ້. ປ້າ ໄມ້ອັນນີ້ກໍແຕກເລີຍ. ເບິ່ງ ຕີນເຫຼັກເກາະ, ຕີນເຫຼັກຕົວນີ້ເກາະ, ລ້ຽວໄປແລ້ວມັນໄປຕຳ ແຕກເລີຍ. ເອົ້າ ສົ່ງນີ້ໄປ. ເອົ້າ ຢ່າເວົ້າຫຼາຍເລື່ອງນະ, ໄປ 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 ແກ່ເຂົ້າກ່ອນ. ໂອ້ ສຽງລົດເຂົາຢູ່ພຸ້ນກໍມັນຊຸມມາດຳຢູ່. ໂອ້ຍ ຕັ້ງກ້ອງກັນຍາກໄດ໋. ໄປ let's go ຂອງຈິງໄມ່ພູດເຍີະ. ຊິແລ້ວລະດອກນາກະ ຈັກຍັງຈັກລົດກໍຍັງບໍ່ຮູ້. ຂຶ້ນໄປເບິ່ງກ່ອນ ເພາະເຮົາຂົນຖ້າຕັ້ງແຕ່ມື້ນະພຸ້ນແຫຼະ, ເຮົາບໍ່ໄດ້ຂົນຊ່ອຍເລີຍ. ອ້າວ ບໍ່ເຖິງຊ້ຳ. ໄປ ໄປ ອອກເດີນທາງ. ເບິ່ງມັນຊິຍັງຈັກລົດ ແກ່ເຂົ້າບໍ່ແລ້ວບໍ່ນອນມື້ນີ້. ເອົາຈົນມັນແລ້ວ ຄລິບນີ້ກໍເບິ່ງຈົນມັນຈົບ ວ່າມັນຊິເປັນແນວໃດ. ບໍ່ແລ້ວບໍ່ນອນ ສົນໃຈໃຜເນາະ. ບໍ່ແລ້ວບໍ່ນອນນະ ນັກເລງພໍ. ຝົນຕົກໄດ໋ມື້ນະ ມື້ເຮົາໄປບຸນນະ ແຕ່ວ່າຈັ່ງນັ້ນແຫຼະ ເຂົ້າກໍປຽກເບິດຫັ້ນແຫຼະ. ແຮງກະເຕັກແລ້ວບັດນີ້ ຂັບລົດໄຖແຮງຍາກກວ່າເກົ່າ ມັນໄດ້ລຸຍນ້ຳ ນ້ຳມັນຫຼາຍ. ອັນນີ້ກໍຍັງມີນ້ຳແຖວນີ້. ບໍ່ແລ້ວບໍ່ນອນມື້ນີ້ນະ ໄປເບິ່ງໃຫ້ມັນຈົບ ແລ້ວກໍເບິ່ງຈົນເຮົາແກ່ຈົນແລ້ວ ເຮົາຊິເປັນແນວໃດ. ເຂົ້າກໍຈັກເຂົາມັດ ຈັກເຂົາບໍ່ມັດ. ອັນນີ້ເຮົາມານາເຂົາເນາະ ເຮົາບໍ່ໄດ້ໄປໄຮ່ນາເຮົາຊ້ຳ ໄຮ່ນາເຮົາມີນ້ຳ ເຮົາໄປຕົວນີ້ນະ ໄຮ່ນາເຂົາ ໄຮ່ນາເຂົາພັດນ້ຳບໍ່ມີເວີຍ. ພຸ້ນໄຮ່ນາເຮົາ ທັງຕົ້ນໄມ້. ໄຮ່ນາເຂົາກໍມີນ້ຳກັນ ນ້ຳບາງຈຸດ ແຕ່ໄຮ່ນາເຮົານີ້ມີນ້ຳທຸກໄຮ່ ໜັກເລີຍ. ດິນພັດດິນລົມນະ ເບິ່ງ ອັນນີ້ໄຮ່ນາເຂົານີ້. ຝົນຕົກມື້ນະ ຈັກແຮງຈັກບໍ່ແຮງ ຝົນມື້ນະຫະ ເບິ່ງນີ້ ຝົນຕົກມື້ນະຫະ ນ້ຳຈຸດເຊາະ ເບິ່ງແດ່ ຈັກແຮງຈັກບໍ່ແຮງ ບໍ່ໄຫວດອກ. ນີ້ ຈະເປັນຄອງ ຈັກແຮງຈັກຄ່ອຍ ເຂົາວ່າຝົນແຮງຂະໜາດ ເຂົາວ່າ. ຂໍເຮົາຂົນຖ້ານີ້ທຸກຄົນນະ ເຮົາມາຊ້າເຮົານະ ຂໍເຮົາຂົນກ່ອນເລີຍ ມາຊ້າຂາດຢາແລ້ວ. ເບິ່ງ ຂໍເຮົາຂົນທາງນີ້ ແລະ ຈອດບັງຕົ້ນໄມ້ ຊິຊູມໃຫ້ເບິ່ງ. ຄົນເບິ່ງເດີ ວ້າວ ຄົນຢູ່ ປຶບ ເຫັນບໍ່ເນາະ ເອື້ອຍເຮົາແລ້ວກັບພໍ່ເຮົາເນາະ ຂົນ ເຂົາຂົນກ່ອນ ເຮົາມາຕາມຫຼັງເດ້ ຂົນຕາມຫຼັງ. ແລ້ວງານນີ້ຈັກໜ້ອຍກໍໄປທ່ຽວແລ້ວນີ້ ໄປທ່ຽວບຸນອີກຈັກໜ້ອຍກໍ ຮອດບຸນແລ້ວກໍໄປທ່ຽວແລ້ວ ຟ້າວເຮັດຟ້າວແລ້ວ ຟ້າວໄປຫາຖ່າຍຄລິບ ໄປຫາຖ່າຍຄລິບໄປເລາະບຸນມັນຈັ່ງຄັກ ໃຫ້ຊຸມເຈົ້າເບິ່ງວິທີການໄປເລາະບຸນເປັນແນວໃດ. ອໍ ຖ້າເບິ່ງຕອນຮອດເຂົ້າຊະ ມັນຖ່າຍໃນລົດຄືກັນນາ ມີນ້ຳນະ ໄຮ່ນາເຂົາກໍມີນ້ຳຄືກັນ. ເອົາຮອດ ເອົາເຂົ້າຂຶ້ນພຸ້ນແຫຼະ ເອົາເຂົ້າຂຶ້ນ ເອົາຫຍັງຂຶ້ນພຸ້ນແຫຼະ ຈັ່ງຊິຖ່າຍອີກເດີ. ປະມານນີ້ແລ້ວ ໄປເດີນທາງກ່ອນ ຍັງໄກເຕີບຂຶ້ນໂຕນີ້. ໂອເຄ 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 ຮອດເປັນທີ່ຮຽບຮ້ອຍ ເຂົ້າກໍຍັງນາສອງໄຮ່ ຂົນຫັ້ນໃດ ຍັງນາສອງໄຮ່ ຍັງບໍ່ໄດ້ຂົນ. ນີ້ເຫຼືອໄຮ່ນີ້ກັບໄຮ່ໃກ້ຖຽງນັ້ນ ແລ້ວກໍໄຮ່ເຮົາ ໂຕເຮົາຢູ່ນີ້ ແລ້ວກໍເບິດ ລົດສອງລົດນັ້ນຈະແລ້ວມື້ນີ້. ໂອ້ ຊິວໆ ແລ້ວແລ້ວ ຊິແລ້ວແລ້ວ ເພາະເຮົາຂົນກ່ອນ ເພາະເຮົາບໍ່ຂົນກ່ອນນີ້ຕະບະ. ເບິ່ງນີ້ ລາວຂົນໄດ້ຫຼາຍເຕີບ. ຖ່າຍໃຫ້ເບິ່ງຊື່ໆວ່າມາຮອດຫວ່າງຊິເອົາເຂົ້າແລ້ວ ຖ້າເບິ່ງເອົາເຂົ້າຂຶ້ນ ເອົາເຂົ້າຂຶ້ນ ເບິ່ງຊິຖ່າຍໃຫ້ເບິ່ງອີກ. ໂອເຄ ປະມານນີ້ ປູແຍງກ່ອນ ແລ້ວໄຮ່ແລ້ວນາກໍແປງລົດກ່ອນ ແປງຕະຫຼອດຄັບ ແປງອັນນັ້ນນີ້ແຫຼະ ແປງໂຕມັນ ເຮົາຍັງບໍ່ທັນໄດ້ແປງ ຕີນມັນ ຕີນມັນບໍ່ທ່ຽງ ວ່າຊິໄປຕັ້ງໃຫ້ມັນທ່ຽງໄດ້ອົງສາ ມັນຍັງບໍ່ໄດ້ອົງສາ. ໂອເຄ ໂອເຄ ບັງຕົມກໍຕອກກໍຍັງບໍ່ຖືກປານໃດ ຊິຕອກບັງຕົມໃໝ່ອີກ. ເບິ່ງ ສາຍຟອກສາຍໄຟເຮົາກໍລໍຢູ່ເທິງ ເຮັດໃໝ່ເບິດນະ ຕຽມໄປບຸນບາດນີ້ ແລ້ວໄຮ່ແລ້ວນາເລີຍສະບາຍ ຕຽມໄປແບບຄັກງາມໆໂລດ ບາດນີ້ເຮັດແບບອັນນັ້ນເລີຍ ເຮັດໃຫ້ມັນໄດ້ ໂອ້ ດູດຂຶ້ນມາເບິດເນາະ ພໍແລ້ວ. ຊິມີປະມານນີ້ເນາະ ຂົນເຂົ້າກ່ອນ ນີ້ ສະພາບລົດ ສຸດຍອດ ສຸດຍອດ ເປື້ອນເປັນເປື້ອນນະ. ໜ້າຈະຄ່ຳເຕີບແຫຼະ ອັນນີ້ກໍ 5-6 ໂມງແລ້ວ ເພື່ອຊິແລ້ວກໍໄດ້ໄຕ້ແພໂຄມຄືເກົ່າແລ້ວນີ້ນະ ຍັງເຫຼືອຕາເວັນມັນຊິຕົກເບິດເລີຍ. ໂອ້ ຕາເວັນ ນາກໍເຫຼືອໄຮ່ໜຶ່ງ ຍັງບໍ່ທັນໄດ້ກ່ຽວນີ້ ຂົນກ່ອນ. ມີປະມານນີ້ແຫຼະ ບໍ່ໄດ້ປິດຄລິບຈັກເທື່ອນີ້ນະ ປິດຄລິບວ່າຊັ້ນ ປິດໂຕນີ້ ຖ່າຍຊັອດໃໝ່ ເວົ້າຫຼາຍເທື່ອເດ້ ເຮົາມັກເວົ້າເລີຍ ປິດຈອກປິດຄລິບນີ້ ຈັກແນວໃດ. ໂອເຄ ຖ້າເບິ່ງຊັອດຕໍ່ໄປ ຫາກະຂົນໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງກະຄ່ຳ ເວລາມັນຄ່ຳເນາະ ແປັບດຽວມັນກະຄ່ຳ. ຕອນເຮົາມານະ 5 ໂມງ ເກັບນະໄຮ່ນັ້ນແລ້ວ ແລ້ວກະລົງໄຮ່ນີ້ກະໄດ້ເຄິ່ງໜຶ່ງແລ້ວ ໄຮ່ນີ້ກະເກັບເບິດ ໄຮ່ນີ້ກະໜ້າຈະໄດ້ຂຶ້ນໄປເອົາມ້ຽນແລ້ວ. ແປັບດຽວກະຄ່ຳ ບໍ່ໄດ້ຍາກ ນີ້ ບໍ່ໄດ້ມັດເລີຍເດ້ ເກັບຂຶ້ນ ເກັບຂຶ້ນເລີຍ. ເຮົາກະໄດ້ບໍ່ຫຼາຍນະ ໝ່ອງແຖວໜຶ່ງກະກຳໄລກະ ນີ້ ໂອເຄ ໂອເຄ ປະມານນີ້ ອັບເດດ ຈະໄດ້ຊຸມເຈົ້າບໍ່ຈື່ ຈະໄດ້ວ່າ ເອົ້າ ເມື່ອກີ້ນີ້ແຈ້ງ ບາດນີ້ພັດຄ່ຳ. ຕອນເຮົາມານະ 5 ໂມງກວ່າໆແລ້ວ ດຽວນີ້ຫາກະ 6 ໂມງ 6 ໂມງ 20 ແປັບດຽວກະຄ່ຳ 6 ໂມງກະຄ່ຳເລັວເນາະ ບໍ່ຮູ້ຄືກັນ ມັນຈະຄ່ຳແລ້ວເດ້ ຄ່ຳແລ້ວ ມືດແລ້ວ. ໂອເຄ ເກັບກ່ອນ ດຽວເກັບແລ້ວເກັບຫຍັງ ດຽວຊິອັບເດດລົງໃຫ້ເບິ່ງອີກ. ຄືຕອນນີ້ກຳລັງເກັບໄດ້ເຄິ່ງໄຮ່ ເບິດໄຮ່ນີ້ກໍໜ້າຈະໄດ້ພໍແລ້ວ ເພາະວ່າໃສ່ຫຼາຍດຽວມັນຈະຄາ ນ້ຳມັນຫຼາຍ ມັນມີແຕ່ນ້ຳ ດິນມັນລົມ. ໂອເຄ ຕາມນີ້ ເກັບແລ້ວກ່ອນເດີ ຊິຖ່າຍອີກເທື່ອໜຶ່ງ. ບາດນີ້ກໍໄດ້ຂົນແລ້ວເປັນທີ່ຮຽບຮ້ອຍ. ໂອ້ ເມື່ອຍ ໃສ່ຫຼາຍເຕີບແລ້ວ ຈັກຊິໄປຫຼືບໍ່ໄປ. ຖ້າມັນຄານີ້ກໍ ໂອ້ ເສຍເວລາອີກແລ້ວ. ບໍ່ຄາດອກ ບໍ່ຄາ ບໍ່ໃຫ້ຄາແນ່ມື້ນີ້. ເບິ່ງ ຫຼາຍພໍສົມຄວນ ມັນສູງນຳອັນນັ້ນ ຈັກກໍມັນຫຼາຍຫັ້ນແຫຼະ. ທາງລຸ່ມນີ້ບໍ່ໄດ້ມັດເນາະ ທາງລຸ່ມນີ້ບໍ່ໄດ້ມັດເລີຍ. ແຖວເທິງນີ້ພັດເກັບເອົາໂຕເຂົາມັດ ເຂົາມັດໃຫ້ໜຶ່ງ ອັນນັ້ນເຮົາບໍ່ໄດ້ມັດຊ້ຳ. ຫຼາຍອີ່ຫຼີເດ້ ຕອນມັນຄາຕອນນັ້ນນະ ກໍບໍ່ໄດ້ຫຼາຍປານນີ້ບໍ ຫຼືວ່າສ່ຳໃດວະ? ຈ ຈັກ ແຕ່ວ່ານີ້ກໍຫຼາຍເຕີບ. ເມື່ອຍນະ ເພິ່ນຊິເກັບແລ້ວ. ໂອ້ ຊິເປັນສູດໄດ້ເດ້ ຂຶ້ນຢູ່ດອກ ຄັນນາກໍບໍ່ໄດ້ສູງຕິ. ຈັກ ນ້ຳຫຼາຍຢູ່ ລົມ ຄັນບໍ່ລົມມັນບໍ່ຄາດອກ ມັນລົມຕອນນັ້ນ ມັນລົມຕີນຫຼັງ ຕອນເຮົາຄາຕອນນັ້ນ ຕີນຫຼັງມັນລິບລົງແລ້ວກໍເຊັດອ່ອງດອງ. ນີ້ຫຼາຍພໍສົມຄວນຢູ່. ອ່ະ ຈັດໄປ ຈັດໄປ. ສະຕາດເຄື່ອງກໍຊິເປັນແບບວ່າ ເຊັກເບິ່ງຄັນນາກໍຂຶ້ນທາງໃດເດ້. ໂອ້ ສູງເຕີບເດ້ ເປັນຜັກເປັນຊັນໄປເລີຍ. ເບິ່ງ ເຊັກເບິ່ງກ່ອນ. ຂຶ້ນລັດໄປນີ້ເລີຍ. ໂອ້ ເນາະ ຕັ້ງກ້ອງມັນກໍໃຫ້ຊຸມເຈົ້າເບິ່ງນຳ. ເບິ່ງ ເບິ່ງ ເບິ່ງນຳກັນ. ໂອ້ ຢາກລົ້ມເວີຍ. ເອົາ ເບິ່ງ ເບິ່ງ ຕັ້ງກ້ອງກັນຍັງລຳບາກເລີຍ. ຢ່າລົ້ມແມ່ເຮີ້ຍ. ຮະ ຢາກລົ້ມ. ນີ້ ໂອ້ຍ ຍັງຢາກລົ້ມຢູ່ໃດ໋ ເບິ່ງດູ. ບໍ່ລົ້ມບໍ່? ບ້າ ບໍ່ໄດ້ເຫຼືອ. ເບິ່ງ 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 ໃຊ້ເວລາຕັ້ງກ້ອງກໍກິນຊົ່ວໂມງຫຼາຍຂະໜາດ. ເບິ່ງເອົາ ຂ້ອຍມາຖ່າຍຄລິບຍາກສ່ຳໃດ. ໂອເຄ ຖ້າເບິ່ງເລີຍວ່າມັນຊິຂຶ້ນ ຫຼືມັນບໍ່ຂຶ້ນ. ຖ້າມັນບໍ່ຂຶ້ນກະຫຼຸບອີກແລ້ວ. ຂຶ້ນນະ ຂຶ້ນຢູ່ດອກ ຢູ່ນີ້ມັນບໍ່ມີນ້ຳປານໃດ ແຖວມີນ້ຳຫັ້ນແຫຼະ. ຂອງແທ້ ຂອງແທ້ ແທ້ໂພດຫັ້ນນະ. ໂອເຄ ໂອເຄ ເບິ່ງ ເດີນທາງໄວ້ກ່ອນ ໄກເຕີບ ໄປຮອດຖຽງກ່ອນ. ໂອ້ ຖຽງຢູ່ດອກໄຜ່ພຸ້ນແຫຼະ ເຮົາໄປແຖວໆນີ້ ຂຶ້ນຄະນາໄປທາງນີ້. ອ່ະ ເດີນທາງກ່ອນ. ໂອເຄ ຄັນຊິໄປແລ່ນໄປຕັ້ງກ້ອງ ໄປຕັ້ງກ້ອງແລ້ວພໍດີຕາຍຫັ້ນນະ ເມື່ອຍ. ຈະໄດ້ຂ້າມຄະນານີ້ກໍຕັ້ງຫັ້ນ ຂ້າມຄະນາຢູ່ພຸ້ນກໍຕັ້ງຢູ່ພຸ້ນ ເມື່ອຍ. ເອົາໄປເບິ່ງກ່ອນ ເຈາະ ເຈີຊັອດເດັດໆ ດຽວຖ່າຍໃຫ້ເບິ່ງ. ຫູ້ ເວົ້າຈົນບໍ່ອອກ. ດຽວເຈີຊັອດເດັດໆ ດຽວເຈີກັນ. ໂອເຄ ຢ່າຄາເດີ ຂີ້ຄ້ານຂົນເຂົ້າແລ້ວ. ເອົາ ຮອດຖຽງຢູ່ດອກ ຫຼາຍຢູ່ ຫຼາຍຢູ່. ເອົາ ຈັດໄປ ຈັດໄປ. ໂອເຄ ໂອເຄ. ໂອ້ຍ ຂຶ້ນຄະນາເມື່ອກີ້ນີ້ດິນລົມ ດິນລົມລິບເລີຍ ແຕ່ກະບືນໄດ້ໜ້ອຍໜຶ່ງ ແຕ່ບໍ່ໄດ້ຖ່າຍ. ໂອ້ຍ ເສຍດາຍອີ່ຫຼີ ບໍ່ໄດ້ຖ່າຍຊ້ຳ. ມານາຕົວເອງກະດິນລົມຫັ້ນນະ ເບິ່ງ ໂອ້ ເປັນຂຸມເລີຍ ໃຄແຕ່ຂຶ້ນໄດ້ ແຕ່ບໍ່ໄດ້ຖ່າຍຊ້ຳ. ເບິ່ງມັນບືນນີ້ ລືມຈົກໂທລະສັບມາຖ່າຍ ຖ່າຍບໍ່ທັນແດ່. ໃຜຊິຄິດທັນເນາະ. ເບິ່ງ ຊິໃຫ້ເບິ່ງວິທີຂັບອອກມາ ລ້ຽວເຂົ້າຮົ້ວນີ້ກໍຍາກຊິຕາຍ. ເບິ່ງ ເບິ່ງ ຄືວ່າລອບນີ້ໃສ່ມາຫຼາຍກໍຍັງໄປໄດ້ເຊີຍເນາະ. ສຸດຍອດຫຼາຍ ລ້ຽວເຂົ້າຮົ້ວນີ້ຍາກຂະໜາດ. ບິດຊ້ຳ. ໂອ້ ເກືອບຂຶ້ນບໍ່ໄດ້ ຫຼຸດແລ້ວ. ໂອເຄ ໂອເຄ ເປັນໃດ? ແມ່ນທາງໃດວະບາດນີ້? ໂອ້ ຖອຍເຂົ້າມານີ້ບໍ່ວະ? ປ້າ ສຸດຍອດຫຼາຍ. ແລະ ຊິຖອຍຈັ່ງໃດລະບາດນີ້? ໂຄ້ງມານີ້ ໄປຫັ້ນ ຖອຍມານີ້. ຖອຍລົດກ່ອນ. ອູ້ ຕັ້ງກ້ອງນີ້ເນາະ ສາຍຕັ້ງນຳຢູ່ນີ້. ຖອຍລົດກ່ອນບາດໜຶ່ງ. ບໍ່ມີຕຽງ ບໍ່ມີຕຽງ ບໍ່ໄຫວດອກ ຖອຍທາງໃດກະຊົນທາງນັ້ນ. ເບິ່ງເດີ ເບິ່ງເດີ. ບໍ່ມີຕຽງຈ້ະ ໄປໜ້າກໍບໍ່ໄດ້. ແນ່ ຖອຍບໍ່ໄດ້ຊ້ຳ ແນ່ ໄປໜ້າກໍບໍ່ໄດ້ ໄປໜ້າກໍຄຸມກ່ອນ ຄຸມກັນນີ້. ຍໍຕຽງອອກບໍ່ວະ? ໄປໜ້າບໍ່ໄດ້ ເອົາຄັນນີ້ໄປ. ຊິຕັ້ງກ້ອງໃສ່ໜ້າຕົວເອງກັນເຫຼື້ອມຕາ. ເອົາຄັນນີ້ໄປ ຕໍ່ຍັງ? ໂອເຄ ລຽບຮ້ອຍ ອັດຕະໂນມັດ. ເບິ່ງ ບາດນີ້ໄປໄດ້ແລ້ວ. ເມື່ອກີ້ນີ້ໄປໜ້າບໍ່ໄດ້ ໄວດອກ. ອດເປັນທີ່ຮຽບຮ້ອຍ. ໂອ້ ຖອຍລົດກໍຍາກປານນັ້ນແທ້ ເຫຼືອແຕ່ຂົນລົງແລ້ວບາດນີ້. ຕາລົດຫຼຸດອີກແລ້ວ. ໂອ້ຍ ຂາດທັງກ່ອງກໍຫຼຸດແລ້ວ. ລົດກຸ້ງຫັນເອົານຳຕະຫວ່າງນີ້ກະ ແຕ່ມັນຂາດອີກແລ້ວ. ຊິໄດ້ເຮັດໂຕນີ້ໃໝ່ເນາະ ຫວ່າງຈັບນີ້ ມັນຫັກຫວ່າງນີ້. ດຽວນີ້ກໍນັອດຫາຍເບິດແລ້ວນະ. ນີ້ອັນດຽວນີ້ແໜ້ນ ອັນດຽວນີ້ ອັນແໜ້ນແລ້ວ. ໂຕນີ້ແນ່ຕິ ຕອນເຮັດລົດ ຕອນໄປເຮັດຫັ້ນແຫຼະ ພາໄປຊຸຍໂພດແລ້ວບໍ່ໄດ້ເຊັກ ກໍເລີຍຫັກຊະ. ຖ້າແມ່ນເຮົາເຊັກ ເຮົາຫັນຈຸດດີກໍຄືຊິແໜ້ນເລີຍ. ຢ່າໄປລະ ຄວາມຜິດພາດເດ້ນະ. ຮອດຖຽງລະ ເກືອບບໍ່ຮອດເດ້ ຄາບ່ອນດຽວ ກາຍນັ້ນກໍບໍ່ຄາ ຖືວ່າປອດໄພ. ຄາທີ່ນີ້ແຫຼະ ໜ້າຖຽງນີ້ ນີ້ໆ ຄາລະຫວ່າງໄຮ່ນາໂຕນີ້ ແທ້ໆນັ້ນແຫຼະ. ແຕ່ສະພາບລົດນີ້ ອູ້ ເກົ່າແຮງ ສ່ຳໄຖນາເລີຍແຫຼະ ສະພາບລົດນີ້. ເອົາເຂົ້າລົງກ່ອນບາດນີ້. ເອົາແລ້ວ ຖ່າຍຄລິບຫຼາຍກໍເມື່ອຍຕາຍ ຄຸງເລີຍ. ຕາລົດແຈບແມບເລີຍ ຫຼາຍເຕີບ ສ່ຳນີ້ແຫຼະ ຫຼາຍກວ່ານີ້ກໍໄປບໍ່ໄດ້ ຄາດິນມັນຫຼົ່ມ. ປີກາຍນີ້ແກ່ໃສ່ຕີນຢາງໄດ້ຢູ່ ປີກາຍນີ້ ປີນີ້ຄືຍອມເລີຍ ນ້ຳຫຼາຍ ເຫຼັກຢ່າງດຽວ. ອ້າວ ຈັດໄປ ເບິ່ງ ເອົາເຂົ້າລົງກ່ອນເດີ ກໍຊິໄດ້ຖ່າຍໃຫ້ເບິ່ງ ກໍໜ້າຈະໄດ້ເບິ່ງ ຖ້າບໍ່ໄດ້ຖ່າຍກໍໜ້າຈະບໍ່ເຫັນ ເພາະວ່າບໍ່ຈັກຢາກມາຖ່າຍຄລິບ ບໍ່ຈັກເກັບເຂົ້າລົງ ບໍ່ແລ້ວມື້ນີ້. ໂອເຄ ໂອເຄ ປະມານນີ້ແຫຼະ ເຂົ້າລົງກ່ອນ. ເກືອບລືມເນາະ ເມື່ອກີ້ນີ້ວ່າຊິເມືອແຫຼະ ເກັບເຄື່ອງ ພາຍຖົງວ່າຊິຂຶ້ນລົດເມືອ ພັດ ເອົ້າ ສາເຫດທີ່ຊິເມືອ ກໍຍ້ອນວ່າປ່ຽນແຜນ ເຂົ້ານີ້ນະວ່າຊິເອົາລົງມື້ອື່ນ ເພາະວ່າມື້ນີ້ມັນກໍເດິກໆແດ່ແລ້ວ ເຮົາກໍຈະເມືອຕັດຄລິບລົງອັນນີ້ແຫຼະ ຕັດຄລິບລົງແອັບແດງເຮົານີ້ແຫຼະ ແລ້ວກໍຊິເມືອໄລຟ໌ສົດແດ່ ຫາກໍ 7-8 ໂມງເນາະ. ແຕ່ວ່າຊິຂົນລົງນີ້ກໍລະດັບ 9 ໂມງໄດ້ຢູ່ແຫຼະ ເພື່ອຊິແລ້ວລົດນີ້ກໍ ມື້ອື່ນຈັ່ງຂົນ ປະໄວ້ນີ້ແຫຼະ. ເກືອບເລີຍເດ້ ເກືອບເມືອເລີຍ. ເບິ່ງ ເຂົ້າກໍໄດ້ຫຼາຍເຕີບພໍສົມຄວນ. ຂົນມາກໍບໍ່ໄດ້ຄານະ ຮອບນີ້ຖືວ່າໂອເຄຢູ່ ໜ້ອຍໜຶ່ງໃນຖຽງເນາະ. ປັ່ນແລ້ວ ບັດນີ້ເຫຼືອແຕ່ຊິປັ່ນຫຼາຍໆເຕີບ ໄດ້ຫຼາຍ ໄດ້ຫຼາຍ. ເດົາເບິ່ງດູ ຈັກສອບນີ້ເບິດກອງນີ້ ເດົາເບິ່ງ. ກໍຊິໄດ້ເມືອແລ້ວບັດນີ້ກໍ ສຳລັບໃຜທີ່ເບິ່ງຄລິບມາຮອດຕອນນີ້ ກໍຝາກກົດໃຈ ກົດໄລ ກົດແຊ ກົດໄປເບິດທຸກຢ່າງໂລດທີ່ມັນມີໃນຫັ້ນ. ກະໜ້າຈະໄດ້ພາໄປບຸນແຫຼະ ຈັກໜ້ອຍນີ້ ຮອດມື້ຮອດຍາມກໍຊິໄດ້ລົດໄຖແຕ່ງໄປທ່ຽວແຫຼະ. ໄປບຸນຮອບນີ້ນະ ເອົາລົດໄຖໄປ ໄປຮອບເມື່ອກີ້ນີ້ ເຂົ້າໃນເມືອງເດ້ ເມືອງສະຫວັນ ກໍເລີຍບໍ່ໄດ້ເອົາໄປແດ່ ມັນເຂົ້າເມືອງບໍ່ໄດ້ ມັນເຂົ້າໄດ້ກໍລົດຕ້ອງງາມກວ່ານີ້ແຫຼະ ເຮົາກໍໄປສະພາບນີ້ກຳລັງອາຍກັນແຫຼະ. ຝາກຕິດຕາມຕໍ່ໄປ ຖ້າຢາກເຫັນເຮົາເຮັດມັອກໃໝ່ກໍເບິ່ງໄປກ່ອນ ງົບປະມານກໍຍັງບໍ່ທັນໄດ້ ບໍ່ທັນຍັງມີເທື່ອ ຫາເງິນໄປທ້າວລະມື້ນີ້ແຫຼະ ຫາເງິນໄປເກັບນ້ອຍໄປ ເກັບຫຼາຍໄປ ມີເງິນມີຄຳພຸ້ນແຫຼະ ແກ່ອ້ອຍແກ່ຫຍັງ ດຽວຊິເຮັດໃຫ້ເບິ່ງດອກ. ຫາເງິນແຫຼະເນາະ ບໍ່ຫາເງິນກໍເຮັດບໍ່ໄດ້ແຫຼະ. ອັນນີ້ກໍຫາເງິນຄືກັນແຫຼະ ນີ້ກໍແກ່ເຂົ້າແກ່ນ້ຳນີ້ ເຮັດມາກໍໃຊ້ງານໄດ້ຈິງເດີ. ສຳລັບໃຜທີ່ຢາກແຕ່ງລົດໄຖເນາະ ໃຜຊິແຕ່ງລົດໄຖກໍຄືແຕ່ງແລ້ວເຮັດວຽກໄດ້ ແກ່ເຂົ້າແກ່ນ້ຳໄດ້ ໃຊ້ງານໄດ້ ເຂົາຈັ່ງບໍ່ຮ້າຍ. ແຕ່ງປຶບ ແກ່ເຂົ້າກໍບໍ່ໄດ້ ຊິຂັບໄປໄຖນາກໍຂັບບໍ່ໄດ້ ເຮັດແກ່ໄປຊັ້ນກໍບໍ່ໄດ້ນະ ແບບນັ້ນຢ່າແຕ່ງ ແຕ່ງແລ້ວຕ້ອງໃຊ້ງານໄດ້. ຝາກແມ່ນເດີໄວລຸ້ນ. ມີສ່ຳນີ້ແຫຼະ ຈົບ. ໂອເຄ ຢ່າລືມກົດຕິດຕາມເດີ ກັບກະດິ່ງແຈ້ງເຕືອນ ເຮົາລົງຄລິບ ຊຸມເຈົ້າຈັ່ງບໍ່ພາດ.